ສຳບາຍດີ. ສະບາຍດີພີ່ນ້ອງ. ຢູ່ກັບເຈ້ນິດໜ້ອຍອີກແລ້ວທຸກຄົນ ມື້ນີ້ຝົນຕົກ ອາກາດ ທຸກຄົນ ມື້ນີ້ ຜົມອອກມາເພິ່ນຖືກພີ່ນ້ອງຫຼາຍເລີຍ ເຍອະແຍະມາກມາຍພີ່ນ້ອງ ຄ່ຳມາກໍໄດ້ເຫັນລົດຫຼາຍ. ຝົນຕົກທຸກຄົນ ເຫັນບໍ່? ທາງເປື້ອນເລີຍພີ່ນ້ອງ. ໂອ້ ກໍລົດຫຼາຍເດ້ທຸກຄົນ. ລົດເຍອະແຍະເລີຍຈ້າ ພີ່ນ້ອງຈ໋າ. ມາກິນຊາຂຽວຮ້ານເຈ້ໜ້ອຍມື້ນີ້ທຸກຄົນ ບັດນີ້ ອາກາດດີແລ້ວມື້ນີ້ ອາກາດດີໆເນາະ ຝົນຕົກເຢັນ ໜາວແຕ່ມື້ຄືນນີ້ເນາະ ແມ່ນບໍ່ເຈ້? ແມ່ນ. ຄືນກໍໜາວພີ່ນ້ອງເອີຍ. ໜາວເມື່ອຄືນນີ້ ອາກາດມັນຄຶ້ມແຕ່ເມື່ອວານນີ້ພຸ້ນແຫຼະ. ແມ່ນເດ້ ມາແລ້ວລະເຈ້ນະ ມາແລ້ວ. ໂອ້ ຜູ້ໃຫ້ຖ່າຍເດ້ ຄົນໃຫ້ຖ່າຍເຈ້ຫຼານ ເພິ່ນບໍ່ໃຫ້ຖ່າຍ ໃຫ້ຖ່າຍ ເພິ່ນອຸຍລຸຍຢູ່ເດ້. ເພິ່ນອຸດົມສົມບູນໂພດ ແລ້ວເພິ່ນບໍ່ຢາກໃຫ້ຖ່າຍ. ເຮົາກໍແຮ່ງເຮັດໃສ່ ສາວນ້ອຍ 100 ໂລ. 80 ປາຍກິໂລແລ້ວເດ້ນະ. ປາດໂທ້ ຊິເປັນສາວນ້ອຍ 100 ໂລແລ້ວ. ສາວນ້ອຍ 100 ໂລແລ້ວຈ້າ ເພິ່ນວ່າ. ແມ່ນ. ມື້ນີ້ມາເບິ່ງບັນຍາກາດຮ້ານເຈ້ໜ້ອຍຄືເກົ່າທຸກຄົນ ມາເລາະຫຼິ້ນຮ້ານໝູ່ເຮົານີ້ແຫຼະເນາະ. ກໍເຄື່ອງຮ້ານຂາຍ ເຄື່ອງຮ້ານເພິ່ນກໍຫຼາຍພີ່ນ້ອງ ເຕັມເລີຍ. ຍາມເງິນມີກໍເຕັມ. ຍາມເງິນມີກໍເຕັມເນາະ. ຍາມເງິນເບິດກໍລ່ອຍລໍ. ລົດຫຸ່ນບໍ່ໄດ້ນີ້ ຄືຢາກຊື້ຫຸ່ນດີໆ. ລົດຫຸ່ນເດ້. ລົດຫຸ່ນບໍ່ ຄືຫຸ່ນດີ. ແມ່ນ. ໂອ້ ເຈ້ນິດໜ້ອຍລົດຫຸ່ນທຸກຄົນ ໄມ່ໜ້າເຊື່ອວ່າຈະຫຸ່ນດີຂະໜາດນີ້. ທີ່ໜ້າຄືຈະຈ່ອຍວະ. ກໍເລີ່ມຫຸ່ນດີແລ້ວ. ລົດຫຸ່ນບໍ່ ຫຼືອົກຫັກ? ລົດຫຸ່ນ. ສົງໄສກ່ຽວເນື່ອງກັນ. ກ່ຽວກັນບໍ່? ກ່ຽວ. ພຸ້ນນະພີ່ນ້ອງ. ກ່ຽວເນື່ອງກັນຢູ່. ກ່ຽວເນື່ອງກັນ ຢູ່ເນາະ ທັງລົດຫຸ່ນ ທັງ ທັງຫຍັງແດ່? ແນ່ ແນ່ບໍ່? ນັ້ນແນ່ ນີ້ແນ່. ວ້າ ພີ່ນ້ອງ ບັນຍາກາດເຮົາມາຫຼິ້ນຮ້ານເຈ້ໜ້ອຍເດ້ພີ່ນ້ອງ ກໍມີໄດ້ເວົ້າແລ້ວກໍວ່າກັນໄປກັນມານີ້ແຫຼະພີ່ນ້ອງ. ບັນຍາກາດດີເນາະມື້ນີ້ເນາະ. ກໍດີໆທຸກຄົນ. ຈົນໜາວ. ບໍ່ຖ່າຍເຈ້ໜ້ອຍ ບໍ່ມີບໍ່ຖ່າຍເດ້. ຈົນໜາວເດ້ພີ່ນ້ອງ ມື້ນີ້ຝົນຕົກເດ້. ປາດ ມັນຄື ແມ່ນ ຄິດວ່າອັນມັນຊິແດດເລີຍແຫຼະເດ້ພີ່ນ້ອງ ມັນກໍຍັງຕົກຢູ່ຝົນນະ. ທຳມະດາມັນແດດເລີຍແຫຼະເນາະ ຊ່ວງນີ້ເນາະ. ແຕ່ວ່າມັນແດດເລີຍ. ມັນຊິເປັນຊ່ວງຮຳ ຝົນຮຳດອກມ່ວງແດ່. ມັນເປັນນັ້ນເດ້. ມັນຝົນຮຳ ມັນດອກໝາກມ່ວງນະບໍ່? ຝົນລະຕົກ ຕົກ ສະຫຼັບໄປສະຫຼັບມາແລ້ວ. ຢ້ານວ່າອັນຮອດຍາມນີ້ບໍ່ແລະ ບໍ່ມີຝົນ ກໍຍັງມີຢູ່ເນາະ. ແມ່ນ. ມີກໍຊິບໍ່ຫຼາຍດອກ. ແມ່ນ ກໍລົດຫຼາຍເດ້ພີ່ນ້ອງ ຍາມແລງນີ້ ຂະໜາດກາຍຍາມເລີກການ ຊ່ວງແລງລົດຫຼາຍ. ລົດຫຼາຍ ຊ່ວງ 4 ໂມງ. ງົວກໍຫຼາຍພີ່ນ້ອງ ອັນນີ້. ຈັກໂມງແລ້ວເຈ້? ຮະ? ຈັກໂມງແລ້ວ? 4 ໂມງເຄິ່ງ. 4 ໂມງເຄິ່ງ ໂອ້ ເຮົາກໍ 4 ໂມງເຄິ່ງເນາະ. ແຕ່ວ່າມັນມືດຊື່ໆ. ແມ່ນ ມັນມືດຊື່ໆ ຄືຄ່ຳ. ມັນຍັງບໍ່ໄດ້ຄ່ຳປານໃດເດ້. ມັນມືດຊື່ໆ. ມືດຊື່ໆ. ມັນຄຶ້ມ ຄຶ້ມຝົນ ຂອງຝົນຫາກະເຊົາພີ່ນ້ອງ. ຊິມາ ພາມາເບິ່ງເຮືອນບ້ານເຈ້ໜ້ອຍທຸກຄົນ ບ້ານອ້າຍເຈ້ໜ້ອຍ. ນີ້ພີ່ນ້ອງ ປ້າ ຫຼັງໃຫຍ່ເດ້ພີ່ນ້ອງ ພຸ້ນນະ. ໂອ້ ມື້ໃດຂຶ້ນນີ້ເຈ້? ມື້ໃດຂຶ້ນ? ຮະ? ມື້ໃດຂຶ້ນເຮືອນໃໝ່ນີ້? ວັນທີ 14. ທີ 14 ທຸກຄົນ ຂຶ້ນເຮືອນໃໝ່ເຈ້ໜ້ອຍ. ລູກຄ້າມາຊື້ເຄ້ກແລ້ວເຈ້. ລູກຄ້າມາຊື້ເຄ້ກແລ້ວເຈ້. ມີເດັກນ້ອຍຢູ່ໃນນະ. ມີເດັກໆຂາຍຢູ່ບໍ່? ເຫັນຫຼານຢູ່ໃນນະ. ຫຼານຢູ່ໃນພີ່ນ້ອງເອີຍ. ແມ່ນ. ຫຼານມາຂາຍພຸ້ນ. ໃຫ້ຫຼານຂາຍຊະ. ມີ ໃຫ້ຫຼານຮຽນຂາຍນຳ ເຂົາຍັງເດັກນ້ອຍ ເຂົາຍັງອັນນັ້ນເດ້. ມີແຕ່ອາຂາຍ. ມີແຕ່ອາຂາຍ ໃຫ້ຫຼານຮຽນຂາຍ. ຫຼານຂາຍ ຫຼານກະ ມີຄວາມຮູ້ປະສົບການໄປນຳຕື່ມ. ເດັກນ້ອຍເຄີຍຂາຍເຄື່ອງຂາຍຂອງ. ປ່ອຍໃຫ້ເຂົາຂາຍນຳ. ເຈ້ໜ້ອຍຫຸ່ນດີຄືເກົ່າບໍ່ໄດ້ໃດ? ໂອ້ ຢາກຫຸ່ນດີເນາະ. ຫຸ່ນດີກວ່າເກົ່າໄດ໋. ເບິ່ງແນມໜ້າຊື່ໆດູ. ໜ້າລົງກວ່າເກົ່າບໍ່? ໜ້າຈະ ລົງບໍ່ໜ້າ? ຈ່ອຍໆນິດໜຶ່ງ. ລົງແຕ່ໜ້າບໍ່ຈັກ. ລົງແຕ່ໜ້າ ຫຸ່ນກໍລົງ. ສົງໄສລົງແຕ່ໜ້າພີ່ນ້ອງ. ຫຸ່ນນີ້ຊິລົງຢູ່ບໍ່? ເອົ້າ ຫຼານຄືເມືອເລີຍ. ໃຜສະຂາຍ? ຈັກແຫຼະ. ໃຜຂາຍນະ? ເພິ່ນມາຫຍັງ? ບໍ່ແມ່ນນັ້ນ ລູກຄ້ານະ. ໃບກາຂາຍ ໃບກາຂາຍເຄັກນະ ຫັ້ນນາ. ໄປລະ ໄປລະ. ໃຊ່ແຫຼະ. ໄປລະ ໄປລະ. ບັດເງິນຄືບໍ່ສະຫຼະສິດ. ບັດເງິນບໍ່ຢາກໄດ້. ເງິນຄືເອົາທຸກເດືອນ. ອັນນະ ພີ່ນ້ອງນະ ມື້ນີ້ບໍ່ມີຫຍັງຫຼາຍ ພີ່ນ້ອງ ເອົາສ່ຳນີ້ກ່ອນ ຄລິບສັ້ນໆ ບໍ່ເອົາຫຍັງມາກມາຍ ຖ່າຍພໍໄດ້ລົງຄລິບຊ່ອງເຮົາ ກໍໄປລົງດົນຫຼາຍມື້ແລ້ວເນາະ. ບໍ່ໄດ້ລົງດົນແລ້ວບໍ່? ແມ່ນ ດຽວວັນເສົາອາທິດຊິໄປຖ່າຍຄລິບກັບທີມງານ ແຕ່ວ່າບໍ່ຮູ້ຊິເປັນທີມງານໃດ ເຮົາຊິບໍ່ບອກພີ່ນ້ອງນະ ມື້ອັນໄປຊິຮູ້ກັນວ່າເພິ່ນຜູ້ໃດນະທຸກຄົນເນາະ. ສຳລັບຄລິບນີ້ກໍສ່ຳນີ້ກ່ອນທຸກຄົນ ພົບກັນໃໝ່ຄລິບໜ້າ ບາຍບາຍ ສຳບາຍດີ.